ແຂກປ້ອມ ຕ້ອນຮັບສູ່ YouTube Channel ສາຍນ້ຳໂສຍ. ມື້ນີ້ຂ້ອຍຊິພາຂຶ້ນລີນວຽງໄຊ ຂຶ້ນຜູ້ດຽວ ຊື້ເຄື່ອງໜ້ອຍໜຶ່ງ ຊິພາລີນ. ໂອ້ ທາງ ເບິ່ງນຳກັນວ່າທາງໃດວ່າຂ້ອຍຂຶ້ນໄປຫາເມືອງວຽງໄຊເປັນຈັ່ງໃດ ສະພາບທາງ. ຕອນນີ້ກໍປະມານ 10 ໂມງລະ ເປັນສວຍ ຕອນເຊົ້າ ໜາວ. ໂອ້ຍ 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 ໃຫ້ເບົາ ລົດໄປກ່ອນອີກ. ໄປເປົ່າກວດແລ້ວ ສຸດໆແລ້ວ ທາງສະບາຍ ອາກາດໜ້ອຍດຽວນີ້ ຝຸ່ນເຕັມແລ້ວ ແລ້ວກະມີແຕ່ຕອນຂຶ້ນພູຕົວນີ້ ລົງພູ ໄປຫາບ້ານພູນ ແລ້ວກະທາງລີ ຂີ່ໄດ້ສະບາຍ ວິນເນີ. ນີ້ເຂົາກຳລັງຈະໄປໃສ່ ເອົາ ສຸດຍອດ ຕອນນີ້ເຮົາປີ້ງຫົວຟູລົງມາ ເຮົາຢຽບຫົວຟູເມືອງ. ໂອ້ຍ ລົດທາງແຖວນີ້ກໍຊິເຢັນໆໜ້ອຍໜຶ່ງ ທາງກໍຊິບໍ່ມີຝຸ່ນປານໃດດອກ. ໂອ້ ເຂົາລິກໂຕ ລິກໂຕ. ອາກາດກໍເຢັນສະບາຍ. ໂອ້ ມັນເປັນບໍ່ແຮ່ຕົວນີ້ ຄືວ່າຂອງເຮັດໄວ້ ບໍ່ຖ່ານຫີນ ບໍ່ແມ່ນບໍ່ຖ່ານຫີນ ບໍ່ແຮ່ ແຮ່ເຫຼັກ ເວົ້າຜິດ ບໍ່ຖ່ານຫີນ ບໍ່ແຮ່ເຫຼັກເປັນບໍ່ຖ່ານຫີນເສີຍ. ຂ້ອຍເກາະຄໍ ເພາະວ່າໂຕເກາະຄໍມາເກາະໃສ່ ຕິດໃສ່ໝວກນີ້ ສຽງລົມແຮງໂພດ ສຽງເຮົາເວົ້ານີ້ຈະບໍ່ເຂົ້າປອງເລີຍ ຍິນແຕ່ສຽງລົມ. ເກາະໃສ່ຄໍນີ້ ສຽງເວົ້ານີ້ເຂົ້າຫຼາຍກວ່າ ຍິນດີກວ່າ. ແຕ່ກະມຸມມອງມັນກະຢູ່ຊື່ໆເລີຍ ຖ້າຕິດໃສ່ກ້ອງນີ້ ຂ້ອຍຫັນທາງໃດມັນກະຫັນນຳ ຕິດໃສ່ໝວກຊິເບິ່ງງ່າຍກວ່າ. ແຕ່ໂຕນີ້ມັນຊິຢູ່ຊື່ໆ ເຫັນຊື່ໆ ແຕ່ຖ້າຕິດໃສ່ກ້ອງນີ້ ຈະບໍ່ຍິນສຽງເວົ້າ ສຽງເວົ້າຍິນຄວາຍ ຄວາຍ ມັນລົມປະທະຫຼາຍໂພດ. ທາງກະຊິຫາຍເລີຍໜ້ອຍໜຶ່ງແຖວນີ້ ລົງໄປຮອດຫາດຟູນ ໂອ້ ທາງລົງໄປຫາປະເທດຫວຽດນາມຈຶ່ງຊິງາມ ທາງຕົວນັ້ນ. ໂອ້ ຂີ້ໄຫຼຢູ່ນີ້ ທາງຂົວຈັກປີແລ້ວ ໄດ້ແປງ. ທາງໂຄດທາງຂໍໄປຕາມອັນສັນເຂົາ ເສັ້ນທາງໄປຫາບ້ານຂ້ອຍຕົວນີ້ ຄືນຫຼັງໄປແລ້ວກໍລົງໄປຫາເມືອງຊຳໃຕ້. ສາມແຍກແລ້ວ ເຂົາຮຽກສາມແຍກສົມຫຶງຕົວນີ້. ແຍກເບື້ອງຂວາຈະລົງໄປຫາປະເທດຫວຽດນາມ ລົງໄປລານສາກົນ ແລ້ວກໍອອກໃສ່ປະເທດຫວຽດນາມ ຈະຜ່ານບ້ານຊົມ ບ້ານຊຽງ ບ້ານເລີຍ. ລ້ຽວຊ້າຍຈະຂຶ້ນໄປໃສ່ເມືອງວຽງໄຊ ແລ້ວກໍຊຳເໜືອ ແລ້ວກໍທາງໄປນະຄອນຫຼວງວຽງຈັນ. ທາງຢູ່ນີ້ແລ່ນໄດ້.ວ່າລົດຂ້ອຍຍັງແຍ່ໆໆ ມາຄວັນຫຍັງ. ເລີ່ມຂຶ້ນພູແລ້ວ ຂຶ້ນພູບອງ. ພູ 12%. ຊິຕຳເດ້ ນົກຊິຕຳຫົວເດ້. ຈັກແກມັນຊິບິນມາຕຳຫົວມັນຄື. ເລື່ອງການກໍໄກເຂົ້າມາແລ້ວ ຍັງບໍ່ຮູ້ວ່າຊິໄປດິນໃສ. ເຫຼືອອີກ 10 ມື້ 9 ມື້ 10 ມື້ກໍວ່າສົງການແຫຼະ. ແຕ່ວັນທີ 10 11 ນີ້ ຢູ່ວຽງໄຊນີ້ ເຂົາຊິມີບຸນຊ່ວງເຮືອ ວ່າຮອດບຸນແລ້ວເຂົາຊິພາມາເບິ່ງມາຫຼິ້ນ ແຂ່ງຊ່ວງເຮືອ. ປີນີ້ເຂົາຈັດສອງເທື່ອຕິ ປົກກະຕິເຂົາຈັດທຸກປີແຫຼະ ແຕ່ຊິຈັດໃສ່ເດືອນ 10 ແຕ່ປີນີ້ເຂົາຈັດໃສ່ເດືອນ 4 ເດືອນ 10 ເຂົາກໍຄືຊິຈັດນີ້ແຫຼະ. ບຸນຊ່ວງເຮືອ ແລ້ວກໍມີບຸນບັ້ງໄຟ ປີກາຍປີກ່ອນເຂົາເຮັດ. ຮອດເມືອງກາງແລ້ວ ຮອດກາງເມືອງ ເມືອງກາງ. ກາງເມືອງ. ລົດທີ່ຂ້ອຍລົງມາແລ້ວຂ້ອຍຈອດຢູ່ ມີລົດມາຕໍ່ເກືອບລົ້ມ ຂ້ອຍລືມເອົາຂາຄ້ຳຂຶ້ນແລ້ວເຂົ້າໂຄ້ງ ຂາຄ້ຳທຸບ ປາກ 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 ເກືອບຊົນເສົາຫຼັກມາລາຍ ນີ້ຈະດຶງລົດໄປໄຫຼ. ບ້ານຊຽງລູກ ອັນນີ້ເປັນບ້ານເກົ່າ ຕົວນັ້ນເປັນບ້ານໃໝ່ ຢູ່ບ້ານກໍມີເນາະ ເຂົາກຳລັງເຮັດ ຢູ່ບ້ານກໍບ້ານເກົ່າແລ້ວ ເຂົາກຳລັງເຮັດບ້ານໃໝ່ ຕອນນີ້ເຂົາກຳລັງເຮັດກຳແພງຢູ່ ເອີ ດຽວໃຫ້ໄປບ້ານມັນຕາຍ ເປັນບ້ານເກົ່າແຕ່ດົນແຫຼະ ເປັນບ້ານອັນ ບ້ານເກົ່າຕົວນັ້ນ ບ້ານເກົ່າ ບ້ານນັ້ນ ບ້ານເປັນພູເຄີຍຢູ່ ເຈົ້າຍ້າຍລົງຢູ່ ຕອນນີ້ຢູ່ຊຳເໜືອ ແຕ່ກ່ອນເພິ່ນຢູ່ບ້ານຂ້ອຍ ແຕ່ບ້ານເອງເຂົາຍ້າຍໄປຢູ່ ຕອນນີ້ເພິ່ນຊິມາເຮັດບ້ານໃໝ່ ແຕ່ກໍບໍ່ຮູ້ວ່າເຂົາຊິເອົາອັນກົງຕື ອັນພະເຈົ້າໃຫຍ່ກົງຕືລົງມາຢູ່ ຫຼືວ່າເຮັດໃຫ້ໃໝ່ ເຂົາໜ້າຈະບໍ່ໃຫ້ແລ້ວຕິ ເຈົ້າໃຫຍ່ກົງຕືເຂົາໜ້າຈະບໍ່ໃຫ້ຄືນ ເຂົາໜ້າຈະເຮັດໃຫ້ໃໝ່ ຊື່ເກົ່ານະ ຊື່ບ້ານສີບຸນເຮືອງ ສີບຸນເຮືອງ ໄຊຍະລາມ ສະໄໝເກົ່າໆ ເຂົາເອົາຍົນມາເທ ເຂົາມາເອົາ ຄືວ່າດິນໄທບ້ານວ່າ ມວິວຜານ້ຳງອນ ຈຸດຊົມວິວ 360 ອົງສາ ເຫັນທົ່ວເມືອງພິໄສ ເສັ້ນຫຍັງ ລົດເປັນທາງ. ເຫັນນັ້ນຕົວເມືອງພິໄສ ເພາະວ່າຕົວເມືອງເປັນນະ. ຕົວເມືອງພິໄສ ເປັນບ້ານລອງພູ ເຂົ້າໃສ່ຕົວເມືອງພິໄສ. ໃສ່ຕົວເມືອງ ໂກເວໂກ ເມືອງໄຊ ຂຶ້ນໄປເທິງກໍສ່ຳເໜືອ ອັນນີ້ກໍເມືອງວຽງໄຊ. ຈຸດຊົມວິວຜານ້ຳງອນ ຂຶ້ນໄປຕົວນັ້ນ ເຫັນໝົດເລີຍ ເພາະວ່າຕົວເມືອງວຽງໄຊ. ໂອ້ ກໍມີບ່ອນຊົມວິວ ທີ່ເປັນເຮືອນຢູ່ ວ່າທີ່ເຂົາເອີ້ນວ່າຊົມວິວກັນ. ອັນນີ້ເປັນຕະຫຼາດ ຕະຫຼາດເມືອງວຽງໄຊ. ຄລິບນີ້ກໍຄືຊິມີແຕ່ສ່ຳນີ້ກ່ອນ ແລ້ວພົບກັນໃໝ່ຄລິບໜ້າ. ສະບາຍດີ ແຄບປ້ອມ.